ອ້ ສຸດຈັດເລີຍຕົວນີ້. ປາ ເບິດແມ່ປາດຸກເລີຍ. ໂຄດຄັກ ໂຄດຄັກ. ສະບາຍດີຕອນເຊົ້າເນາະທຸກຄົນ. ມື້ນີ້ກະຊິພາມາຢາມເບັດທຸກຄົນ ຢູ່ທີ່ກາງນາບ້ານເຮົາ ມີໜອງສະ ແລ້ວກະນີ້ຈະເປັນເຂົ້ານາຫວ່ານເດີທຸກຄົນ. ລອງເບິ່ງວ່າໃສ່ເບັດນາຫວ່ານຍາມນີ້ມັນຊິໄດ້ບໍ່ ຫຼືບໍ່ໄດ້. ເຮົາມາລຸ້ນນຳກັນຕອນເຊົ້າໆ ແດດບໍ່ທັນອອກ ບໍ່ທັນມີແສງຕາເວັນທຸກຄົນ. ໄປລຸຍກັນເລີຍ. ສານພິດເລີຍນະ. ຢ່າງທີສອງ ລ່ອນຄືເກົ່າ. ອ້າວ ຍັງບໍ່ໝານເລີຍ. ລຸ້ນຕໍ່ໄປທຸກຄົນ. ເບັດນີ້ກະບໍ່ໄດ້ຫຼາຍ ເບັດ 20 ປາຍດ່າງ 27 28 ດ່າງນີ້ແຫຼະ. ນີ້ກະບໍ່ມີ. ໂອ້ ຊິບໍ່ໝານຈັກໂຕເລີຍບໍ່? ຕອນມາກາງຄືນນີ້ມັນຄ່ອນຂ້າງຈະມືດ ກໍເລີຍບໍ່ໄດ້ຖ່າຍຄລິບ. ໃສ່ມື້ຄ່ຳວານນີ້ ແລ້ວກະການມື້ຄືນນີ້ໄດ້ສອງໂຕ ແຕ່ມື້ເຊົ້ານີ້ຄືມີສະໝອຍແທ້ ບໍ່ມີຫຼຸດເລີຍແມ. ຊິໄດ້ຢູ່ບໍ່ນໍ? ຜ່ານໄປເກືອບ 10 ດ່າງແລ້ວນີ້. ໂຕນີ້ມີລຸ້ນ ມີລຸ້ນ ຖືບໍ່? ໂອ້ຍ ຫຼຸດເລີຍ. ໂອ້ຍ ຫຼຸດແລ້ວໂຕນີ້ ມາຊ້າໄປ ເສຍດາຍເດ້. ປາຫຍັງວະ? ສົງໄສປາດຸກແຫຼະແບບນີ້. ຄັນແມ່ນປາຄໍນີ້ກໍເຂົ້າໝຸນເບິດແລ້ວ. ຫຼຸດຊ້ຳແມ. ໂອ້ ເສຍດາຍ. ນາໄຮ່ນີ້ຖ້າແມ່ນດຳເອົານີ້ໃຊ້ເວລາຢູ່ປະມານສາມມື້ ຄົນສີ່ຫ້າຄົນ. ນີ້ລຸ້ນທຸກຄົນ ນີ້ ນີ້ ຍັງບໍ່? ລຸ້ນວ່າຊິຍັງບໍ່? ຍັງບໍ່? ປ້າ ກົກເຂົ້າ. ໂອ້ ຄິດວ່າປາໃຫຍ່ເລີຍ ກົກເຂົ້າໝຸນເລີຍ. ໂອ້ ມາ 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 ປາເຂັງໃຫຍ່ ປາເຂັງໃຫຍ່. ໂອ້ ມາແລ້ວ ມາແລ້ວ ປາເຂັງໃຫຍ່ ຄັກໆເລີຍ. ໂອ້ ບໍ່ໄດ້ນ້ອຍນະ. ໂອ້ ກິນເລິກແທ້ວະ. ໄດ້ລະແຕ້ມໜຶ່ງທຸກຄົນ ດຽວມາລຸ້ນຕໍ່ໄປ. ເປັນຈັ່ງໃດທາງນີ້? ລ່ອນຄືກັນ. ໂອ້ຍ ຊິບໍ່ໝານປາດຸກແດ່ບໍ່ເນາະ? ມີລຸ້ນທຸກຄົນ ໂຕນີ້ມີລຸ້ນ. ໂອ້ ມີລຸ້ນ ມີລຸ້ນ. ຍັງບໍ່? ຍັງບໍ່? ໄປແລ້ວ. ເອີຍ ຫຼຸດອີກແລ້ວ. ຫຼືເຮົາມາສວາຍບໍ່ວະ? ບໍ່ໄດ້ສວາຍນະ ຕາເວັນບໍ່ທັນອອກຊ້ຳນະ. ສະກະ 5 ໂມງປາຍ. ນີ້ ຄົນ ມາແລ້ວ ມາແລ້ວ ມາແລ້ວທຸກຄົນ ມາແລ້ວ ມາແລ້ວ. ໂອ້ ສຸດຈັດເລີຍໂຕນີ້. ປ້າ ເບິດແມ່ປາດຸກເລີຍ. ໂຄດຄັກ ໂຄດຄັກ. ວິທີການຫາແງງເດີ ວິທີການຫາແງງນະທຸກຄົນ ຂ້ອຍຈະເອົາຂີ້ດິນມາ ເພື່ອວ່າບໍ່ໃຫ້ມັນມື່ນເນາະ ເພື່ອບໍ່ໃຫ້ມັນມື່ນເດີ. ໃສ່ຫົວຂອງມັນກ່ອນ. ຫຼັງຈາກນັ້ນຈຶ່ງຫັກ. ປາດຸກນີ້ຕ້ອງລະວັງເດ້ ຖ້າວ່າຜິດພາດນີ້ ແງງປັກນີ້ ໂອ້ ບອກເລີຍວ່າໂຄດເຈັບ. ຂ້ອຍໃສ່ເບັດມາແຕ່ນ້ອຍຈົນໃຫຍ່ເນາະ ຂ້ອຍຈະຊິນກັບການຫາແງງປາດຸກ. ອຸ້ຍ ອຸ້ຍ. ໃຫຍ່ອີ່ຫຼີໂຕນີ້. ອຸ້ຍ ໂອ້ ມັນດິ້ນແຮງແທ້. ນີ້ ເຫຼືອງເອີ່ມເຕີມເລີຍນີ້. ໂອ້ ໄຊງາມ ໄຊງາມ ສຸດຈັດ ສຸດຈັດ ໂຕນີ້. ເຂົ້າຄອງເກືອບບໍ່ລົ້ມ. ໝານແລ້ວ ໝານແລ້ວ ໝານແລ້ວທຸກຄົນ. ມາແລ້ວ ເບິດແມ່ປາດຸກເລີຍ. ນີ້ ຄັນໝານ ຄັນໝານ. ໄປ ລຸ້ນ ເຮົາມາລຸ້ນຕໍ່ກັນ ລຸ້ນໄປນຳກັນທຸກຄົນ ຊິໄດ້ຢູ່ບໍ່? ໝານບໍ່ໂຕນີ້? ໂອ້ ລ່ອນມາຈາກ ລ່ອນໂຕນີ້ ບໍ່ໝານຊ້ຳ. ມາລຸ້ນກັນດ່າງນີ້ທຸກຄົນ ເຫັນບໍ່? ລ່ອນ ຄັນໜ້າຊິສູງໆແດ່ຕອນແບບນີ້ນະ. ລ່ອນແລ້ວ ນີ້ ຫຼຸດ ຫຼຸດອີກດ່າງນີ້. ວ່າຈັ່ງໃດ ວ່າຈັ່ງໃດ? ສາຍເບັດໜຶ່ງໆ ມີລຸ້ນຢູ່ ລຸ້ນຢູ່. ຍັງບໍ່? ໂອ້ ຫຼຸດແລ້ວ ຫຼຸດແລ້ວ. ປາຫຍັງເນາະ ປາດຸກບໍ່? ເມື່ອຄືນນີ້ຢູ່ນີ້ນະ ໂອ້ ກ້ອຍຈັບແລ້ວ ຫຼຸດມືໄປທຸກຄົນ. ມາແກ້ໂຕໃໝ່ຕອນເຊົ້າ. ໝານບໍ່? ໝານບໍ່? ໂອ້ໂຫ ບໍ່ໝານຊ້ຳແມ່. ຂີ້ກະເດີດນີ້ມັນຍັງ ເຮົາກໍຕ້ອງປົດອອກ ເພາະວ່າຄັນບໍ່ປົດອອກ ມັນ ເວລາເຮົາໃສ່ເທື່ອໜ້າ ມັນຊິມາກາມມາເບັດເຮົາ. ວ້າວ ດ່າງສຸດທ້າຍທຸກຄົນ. ປ້າ ຄັນເບັດຈຳດິນເລີຍ ຄັນເບັດຈຳນ້ຳເລີຍນະ. ຫຍັງວະ? ຍັງບໍ່ເນາະ? ຫວັງວ່າຊິຍັງເດີ. ປ້າໂທ້ ຫວັງວ່າຊິຍັງ. ຍັງບໍ່? ຍັງບໍ່? ໂອ້ໂຫ ບໍ່ຍັງທຸກຄົນ. ປ້າ ຄັນເບັດຈົນຈຳນ້ຳ. ຄືຊິໃຫຍ່ຄັກໂຕນີ້. ໂອ້ຍ ບໍ່ໄດ້ຊ້ຳ ດ່າງສຸດທ້າຍ. ປ້າ ລຸ້ນ ຄິດວ່າຊິໄດ້ໂຕໃຫຍ່ໄໝ? ດ່າງສຸດທ້າຍ ຄັນເບັດຈົນຈຳນ້ຳ. ເບິດບາດນີ້ ເບັດບໍ່ຫຼາຍ 27 28 ດ່າງ ໃສ່ຈົນອ້ອມທົ່ງນາສອງໄຮ່ໃຫຍ່ເລີຍ. ຂ້ອຍໃສ່ເບັດຫ່າງ ບໍ່ໄດ້ໃສ່ຖີ່ເລີຍ ແບບຢາຍໆໄປ ຄິດວ່າໝ່ອງໃດມັນຊິຖືກແລ້ວກໍໃສ່. ແລ້ວກໍສະຫຼຸບຜົນມື້ນີ້ເນາະ ໄດ້ປາດຸກໂຕໜຶ່ງ ແລ້ວກໍປາເຂັງໂຕໜຶ່ງ ພໍໄດ້ປົ່ນມື້ເຊົ້າເນາະທຸກຄົນ. ພໍໄດ້ປົ່ນ ພໍໄດ້ປົ່ນໄດ້ແຈ່ວແຕ່ລະມື້ ຫາກິນຢູ່ໄຮ່ຢູ່ນາຕາມທຳມະຊາດບ້ານເຮົານີ້. ບັນຍາກາດໂຄດດີເລີຍ. ມັນຈະເປັນທາງທິດຕາເວັນອອກເລີຍທຸກຄົນ. ເບິ່ງ ແສງແດດຍັງບໍ່ທັນຂຶ້ນເລີຍ ມາຕັ້ງແຕ່ເຊົ້າໆ ແຕ່ວ່າປາກໍຫຼຸດໄປຫຼາຍໂຕເຕີບ. ມື້ໜ້າເອົາໂຄມມາກ້ານຕັ້ງແຕ່ 3 ໂມງ ມັນຈຶ່ງບໍ່ຫຼຸດ. ຂອບໃຈທຸກຄົນທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ. ບາຍບາຍ.